ຮຶບ ຮຶບ ໂອ້ ລະວັງເດີເນາະ. ເປັນກະໄວເນາະ ຕອກຄົນລະຝັ່ງ ທາງນີ້ຕັດ ທາງນີ້ຕອກເນາະ ມັນກະຈວດຈ້າດ. ພີ່ນ້ອງເນາະ ຖືວ່າຊ່າງເພິ່ນກໍມາແຕ່ເຊົ້າແຕ່ຊຽວດີມື້ນີ້ເນາະ. ສຽງອອດແອດ ອອດແອດຢູ່ເນາະ ໃສ່ລູກຕິ່ງທີ່ວ່າທາງຂຶ້ນນີ້ກະແລ້ວແລ້ວເດ້ພີ່ນ້ອງເອີຍເນາະ. ເອົາ ລວດດຽວທັນໃຈດີນີ້ເນາະ. ໂອ້ ທາງນັ້ນກະຫາກະລ້າງໜ້າ ພີ່ນ້ອງເອີຍ ທາງນ້ອງນ້ຳ ຫາກະລ້າງໜ້າຈຸສະບູ ສົງໄສຕື່ນແຕ່ເຊົ້າ ກວາດເຮືອນກວາດຊານແດ່ ຫຼືວ່າໜຶ້ງເຂົ້າໜຶ້ງນ້ຳ ແຕ່ວ່າມາລ້າງໜ້າລ້າງຕານຳຫຼັງເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກະສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບເຈີກັນມື້ນີ້ ບໍ່ມີລົມນະມື້ນີ້ ພີ່ນ້ອງເອີຍເນາະ. ຊິຮ້ອນເຕັມລະບົບແລ້ວບາດທີນີ້ເນາະ. ເອົາ ພີ່ນ້ອງ ຈັ່ງໃດກະໄປເບິ່ງຊ່າງເພິ່ນຊິດຳເນີນການແລ້ວຕອນໃດເນາະ. ໜ້າຈະພຸ້ນແຫຼະ ພີ່ນ້ອງເອີຍ ບັນໄດແຫຼະລົງມາບາດນີ້ເນາະ. ໂທ້ ມື້ວານນີ້ຍັງບໍ່ໄດ້ໃສ່ຕົວນີ້ ມາມື້ນີ້ແລ້ວຮຽບຮ້ອຍເນາະ. ໂອ້ ໄວໆໆໆ ໂອ້ ທາງນັ້ນກິນເຂົ້າຢູ່. ໂອ້ ທາງນັ້ນຫາກະລ້າງໜ້າບໍ່? ຮະ ຕື່ນແຕ່ດົນແດ່ ຮະ ຊັກເຄື່ອງ. ຫາກະລ້າງໜ້າຊັກເຄື່ອງ ກິນເຂົ້າ ໄດ້ຫຍັງກິນແຕ່ເຊົ້າແທ້ນີ້? ໂຕ ບໍ່ ໂອ້ ໄດ້ຂອງແຊບຕົວນີ້. ໂອ້ ເອົາ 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 ໂດຍ ແມ່ນຫຍັງອັນນີ້ນະ? ຢາ ໂອ້ ປີ້ງໄກ່ບໍ່? ຊີ້ນໝູ ບ່າວຊຽງຊື້ວານ. ຂອງແຊບແລ້ວນີ້ເນາະ. ອັນທີ່ຂາດບໍ່ໄດ້ຄືບັກໝີ່ຕົ້ມເນາະ. ກິນປະຈຳບັກໝີ່ຕົ້ມນີ້. ເອົາ ເອົາ ພີ່ນ້ອງເອີຍ ເອົາ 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 ກິນເຂົ້າ ກິນເຂົ້າເນາະ. ຊ່າງເພິ່ນມາແຕ່ເຊົ້າດີເນາະ. ເຊົ້າແລ້ວ. ເຊົ້າຄັກເຊົ້າແນ່ ເຮົາກໍວ່າເຮົາມາເຊົ້າໄດ໋ນີ້ນະເນາະ. ໂດຍ ເຊົ້າໄດ໋ມື້ນີ້ນະ. ເຊົ້າເສີຍ. ຮະ? 8 ໂມງ 9 ໂມງແລ້ວວ່າເຊົ້າ. ເຊົ້າໄດ໋ ອັນນີ້ປົກກະຕິຍັງອັນນັ້ນຢູ່ໄດ໋ ມື້ນີ້ເຊົ້າສຸດໄດ໋ຜູ້ນີ້ນະເນາະ. ເພິ່ນຊັກຜ້າຊັກແພມື້ນີ້ເນາະ. ຊ່າງເພິ່ນມາແຕ່ເຊົ້າພຸ້ນແຫຼະ ເພາະວ່າອັນນີ້ຈົນແລ້ວເນາະ. ວ່າແລ້ວເບິດເດ້ ຜູ້ເພິ່ນຊິເຮັດຂັ້ນຕອນໃດນະ ຂຶ້ນເບິ່ງນຳເພິ່ນກ່ອນເນາະ. ຖືວ່າຈວດຈາດເດ້ມື້ນີ້ນະ. ອຶບ ປາດໂທ້ ຮຶບ ອຶບ ອຶບ ໂອ້ ດູ ມັນຫຍັງນີ້ ບ້າມ ບ້າມຢູ່ ຮະ? ເຂົ້າປາກ ບໍ່ ຂີ້ຝຸ່ນເຂົ້າປາກ ເຢຍຕົວນັ້ນ. ອໍ ຊິໃສ່ໂຕອັນນີ້ບໍ່ ໂຕເທິງນີ້ບໍ່? ອັດບໍ່ນີ້ກະ? ອັດແລ້ວ. ໂອ້ ອັດໄປເລີຍເນາະ. ໂອ້ ອັດນີ້ນັກເລງນີ້ແຫຼະ. ຮະ? ໝຸ່ນບໍ່? ນັກເລງໝຸ່ນບໍ່? ບໍ່ໝຸ່ນຕິ ມັນຢູ່ນອກຢູ່ເນາະ. ຫາຂຶ້ນທາງນີ້ບໍ່ດີກວ່າເນາະ. ເອົາ ເອົາ ມາແຕ່ເຊົ້ານີ້ ໂຕນີ້ຈົນແລ້ວເນາະ. ມາແຕ່ຈັກໂມງຊະ? 7 ໂມງ. ຮະ? 7 ໂມງ. ໂອ້ ຄັກເນາະ ພໍແລ້ວ ແລ້ວຄັກເນາະ. ນັ່ງຂາຄ່ອຍຫ່າງຢູ່ເນາະ. ໂຕ ຖືວ່າມາບໍ່ພໍ້ຊ່າງກັນ ແຕ່ມື້ຊືນນີ້ ມື້ວານນີ້ກໍບໍ່ໄດ້ພໍ້ໄດ໋ນີ້ເນາະ. ໂຕ ວຽກດອງຫຼາຍ ເບິດແລ້ວບໍ່ດອງບັດນີ້? ໄດ້ດອງນັ້ນກໍແລ້ວໄວ. ຮອດເດືອນໜຶ່ງ ເນາະ ໂດຍ 3 ອາທິດ. ອັນນີ້ກໍໄວຢູ່ໄດ໋ ອັນນີ້ກໍໄດ້ເນາະ ຖືວ່າບໍ່ໄດ້ເຫິງ. 18 ມື້ນີ້ແຫຼະ. ຮະ? 17 18 18 ບໍ່? ມື້ໃດເຮົາບໍ່ເຮັດ ເຮົາກໍບໍ່ລວມເນາະ. ບໍ່ລວມເລີຍ ໂອ້ຍ ລວມນັ້ນ ໃຫ້ອັນໂຕນີ້ນະ ເອົາຂຶ້ນຮອດໃສໂຕນີ້ນະ ອັນໄມ້ພະນັກໂຕນີ້ນະ. ຢ່າງນີ້ ແຄ່ນີ້. ໂອ້ ປະມານ 20 ເຊັນ. ປະມານ 20 ເຊັນ. ຢ່າຂຶ້ນສູງກວ່ານີ້ ບັດເຮືອນມັນດຳລົງກວ່ານີ້ເດີ. ມັນຕ່ຳ ເຮັດທຳລາລະ 2 ແມັດ 4 ພຸ້ນ. ໂດຍ. ອັນກໍແມ່ຂີ້ ລາເປົ່າກໍມາ ລາເປົ່າກໍມາ ເດ້ ກໍໄດ້. ອັນນີ້ຊິໃສ່ໂຕໄມ້ສະຫຼາເນາະ. ແມ່ນເລີຍ ເອົາໃສ່ໄມ້ສະຫຼາ ໃສ່ໄປເລີຍທາງນີ້ເນາະ. ແຕ່ວ່າໂຕນີ້ ຂ້າງນີ້ແມ່ນ ຍັງບໍ່ພໍໄມ້ເລີຍນະ. ບໍ່ພໍໄມ້ບໍ່? ອັນນີ້ກໍເປັນວ່າໂຕນີ້ ມີແຕ່ຊອຍໄມ້ ເອົາ 10 ໄມ້ທຸກຄົນເລີຍ. ບໍ່? ໃຊ້ເວລາເຮັດນີ້ ໝົດແລ້ວ 18 ກໍໝົດແລ້ວ. ເບິດແລ້ວບໍ່ນະ? ໝົດ. ອໍ ເລືອກໄມ້ຕົວຂີ້ລາຍຕົວນັ້ນແຫຼະ ຍັງຊອຍປາດ 18 ນະ. ຄັນເຮັດຄືເຮືອນນ້ອງໄຊ ມັນຊິເຫຼືອຫຼາຍແລ້ວໄມ້. ໂດຍ. ຈຳໜຶ່ງກໍຍັງບໍ່ຕີ ເບິ່ງ ແໜ້ນເນາະ. ເອີ ແໜ້ນຢູ່ ຍອມຮັບວ່າແໜ້ນຢູ່. ຢ່າງຍາວເດ້. ເນາະ ພີ່ນ້ອງເນາະ ຊ່າງເພິ່ນມາເລັ່ງດຳເນີນການແຕ່ເຊົ້າມື້ນີ້. ແລ້ວອັນນີ້ແມ່ນເຮັດອັນກັນໄດບໍ່? ຮະ? ຕົວໃດນະ? ໂອ້ ແລ້ວໄມ້ສະຫຼາມັນພໍບໍ່ລະ? ແລ້ວກຳລັງກ່ອນ ໃສ່ຕົວນີ້ ມີຕົວສັ້ນຕົວຫຍັງກໍຕໍ່ເອົາບໍ່ນີ້. ອໍ ໂດຍ ຕ້ອງອັດເລີຍເນາະ. ເວົ້າງ່າຍ ອັດຄືໝູ່ແນ່ເນາະ. ເພາະວ່າຫຼັງອື່ນກໍອັດຄືກັນເນາະ. ເພາະວ່າໂຕນີ້ຍັງບໍ່ມີອຸປະກອນແມ່ນບໍ່? ຍັງບໍ່ມີບານ. ແຕ່ວ່າຈັກທາງແມ່ນຊິທາງໃຜ ເຮົາກໍລືມແລ້ວ. ເປັນລາວ. ຈາກລາວບໍ່? ວ່າລາວມາຖາມ. ຄຳວ່ານັ້ນເຮົາກໍຊິຊື້ມາມື້ນີ້ເນາະ ຊື້ມາໃຫ້ເພິ່ນດຳເນີນການເລີຍ. ລູກຕິ່ງນີ້ຄືຊິເຫຼືອເນາະ? ເອີ ບໍ່ເຫຼືອເນາະ. ອັນນີ້ຍັງກັນໄດເນາະ. ໂອ້ ເອົາມາຍັງເຫຼືອດອກ. ຮະ? ໄດ້ກໍເຫຼືອດອກ. ເຮົາໄລ່ທາງນັ້ນແດ່ ເຮົາບໍ່ໄລ່ທາງນັ້ນ. ເຫຼືອໄດ້ມັດໜຶ່ງ. ໂດຍ. ເຮົາໄລ່ທາງນັ້ນເລີຍ ໄລ່ລວມເປັນເຈັດມັດ. ແຕ່ວ່າລືມແລ້ວກໍເອົາໃຫ້ຄັນຊະຕົວນັ້ນ. ໃຫ້ຕົວໃດ? ຕົວນັ້ນເດ້ ຄືເຮືອນນ້ອງໄຊແບບໃສ່ຕິ່ງໝົດເລີຍ ບໍ່ໄດ້ເອົາ. ໂອ້ ແຕ່ຕົວນີ້ເຮົາບໍ່ໄດ້ຄັນເນາະ. ແມ່ນ. ມັນກໍເລີຍເຫຼືອເນາະ. ເຮົາກໍໄລ່ລວມຕົວນັ້ນເລີຍນະ. ເຮົາໄລ່ເຕັມວ່າງ່າຍ ໄລ່ເຕັມ. ແຕ່ຄັນຕົວນັ້ນກໍຖືວ່າ ໂດຍ. ເປັນຫຍັງເຫຼືອເລີຍ ບໍ່ເປັນຫຍັງ ເອົາໄປອີກ. ໂດຍ. ຄັກງາມເດ້ພີ່ນ້ອງເອີຍ ບໍ່ຄືໝູ່ເລີຍເດ້ຫຼັງນີ້ ເພາະວ່າມັນມີອັນໂຕນີ້ນັ່ງເນາະ. ສຳລັບເວົ້າງ່າຍ ນັ່ງກິນກາເຟ ນັ່ງສູບຢາເນາະ. ຄອນຕວດຢາກອກແຄມບາດນີ້ ເປີ້ຍ ພີ່ນ້ອງເອີຍເນາະ. ເອົາ ເອົາ ນີ້ພີ່ນ້ອງເອີຍ ຈວດ ຈວດ ຈວດຈາດ ເອົາ. ບໍ່ຕ້ອງໃຫ້ມັນລວມເນາະ ເອົາແບບຕອກເຂົ້າຟິດໆເນາະ. ຕຳ ຕຳຄັກເລີຍ. ເອົາ ເອົາເນາະ ເຮັດງາມເຮັດໄວຊີ້ນັ້ນ ມີງານຕໍ່ກໍໄດ້ຕໍ່ອີກນີ້ເນາະ. ອັນງານອັນວ່າທາງບ້ານເຈົ້າກໍຟັງເບິ່ງແດ່ເນາະ. ຈັກໜ່ອຍງົບເຂົ້າມາກໍໄດ້ເຮັດຕໍ່ພຸ້ນອີກເດ້ເນາະ. ໄມ້ເພິ່ນເອົາໄປຄົບເບິດແລ້ວຫວາ? ເອີ ໄດ້ແລ້ວ. ບ້ານລາວເອງຢູ່. ຄັກຢູ່. ແຕ່ວ່າລົດມັນຄືໄປບໍ່ໄດ້ ຮອດແຕ່ກາງແມ່ນບໍ່? ຍັງລົດນີ້ບໍ່? ກໍຖ້າລົດທົ່ວໄປອັນນີ້ໄດ້ຢູ່ດອກ. ມັນຖ້ວມແນ່ນະ ມັນຊິນ້ຳພໍດີເຂົ້າ ມັນໄປບໍ່ໄດ້ ນ້ຳພໍດີເຂົ້າປະຕູ ພຽງຂອງເຂົານີ້ແຫຼະນ້ຳ. ພໍດີຖ້ວມປະຕູນະ ພໍດີນ້ຳເຂົ້າ ພຽງຂອງເຂົາ. ຕໍ່ເນາະ ອັນນີ້ກໍຄືຊິເຮັດຕົວນີ້ຕໍ່ ຫຼັງຈາກແລ້ວຕົວນີ້ເນາະ ຕ້ອງຕີໄມ້ເຊັນກ່ອນເດ້ເນາະ ຕີໄມ້ເຊັນກ່ອນ ຕີໄມ້ເຊັນ ເຮົາຈັ່ງ ຕໍ່ເອົາ ອັນພວກຝາໄມ້ສາລາມັນບໍ່ພໍ ກໍແມ່ນເລັກໆນ້ອຍໆນະເນາະ. ເອົາ ແຕ່ເຊົ້າແຕ່ສ່ຽວກໍໄດ້ງານໄວເນາະ. ມື້ນີ້ຢາກຮ້ອນນະມື້ນີ້ເນາະ. ວ່າບັດຢ້ານເບິດແລ້ວບັດນີ້ ອັນໜາວນະເນາະ. ມັນຊິເມສາເຕັມລະບົບແລ້ວເດ້ບາດນີ້ເນາະ. ຖືວ່າເບິດຄັກແລ້ວເດ້ ເບິ່ງຊົງນັ້ນນະ ເພາະວ່າໃບໄມ້ບໍ່ຕີງເລີຍມື້ນີ້ເນາະ. ນີ້ມາເບິ່ງຕອນເວັນນີ້ງາມ. ຮະ ມັນຄົດບໍ່? ໂອ້ ຕ້ອງໃສ່ຖົງຢາງບໍ່? ມັນກໍມັກຄືກັນ ບໍ່? ໂອ້ ກຳຕະປູ ກຳຕະປູຄົດນີ້ແມ່ນຕ້ອງໃສ່ຖົງຢາງ. ໂອ້ ອັນເວົ້າດີໆເດ້ ກຳຖົງຢາງນີ້ ອັນພາສາໄທນີ້ເພິ່ນວ່າຖົງຢາງອະນາໄມຫຍັງພຸ້ນໃດ. ເພາະວ່າ FC ເພິ່ນເຂົ້າໃຈຜິດຢູ່ໃດ໋ ຖົງຢາງນີ້. ອັນນີ້ ຄຳວ່າໃສ່ຖົງຢາງມັນລື່ນປືດລື່ນປືດເນາະ. ໂອ້ ມັນເປັນສູດຂອງມັນເດ້ພີ່ນ້ອງເອີຍເນາະ ເພາະວ່າເພິ່ນໃສ່ຖົງຢາງພລາສຕິກເນາະ. ພາສາໄທນີ້ເພິ່ນເອີ້ນຖົງຢາງພລາສຕິກເນາະ. ກຳຖົງຢາງນີ້ແມ່ນຖົງຢາງອະນາໄມເລີຍເພິ່ນເອີ້ນນະ. ສ່ວນຫຼາຍບ້ານເຮົາເອີ້ນຖົງຢາງພີ່ນ້ອງເອີຍເນາະ ບໍ່ມີພລາສຕິກ. ເອີ້ນແບບງ່າຍໆເນາະ ເອີ້ນບໍ່ຄືກັນ. ເບິ່ງຊະພີ່ນ້ອງເອີຍ ດຽວໄປຫາເອັມຮ້ອຍມາໃຫ້ຊ່າງເພິ່ນເຕີມພະລັງກ່ອນ ຊິໄດ້ຕອກຕະປູຕົງໆເນາະ. ເອົາ ໂຕທີສອງເນາະ ອຶບ ອຶບ ໂອ້ ລະວັງເດີເນາະ. ເອົາ ກິນເຂົ້າແລ້ວບໍ່ນ້ອງນ້ຳ? ກິນແລ້ວເນາະ. ອໍ ຊັກຜ້າແຕ່ເຊົ້າດີເບິ່ງເນາະ. ເອົາ ເອົາ ມື້ນີ້ມັນ ອາກາດມັນຮ້ອນເດ້ມື້ນີ້ນະ. ບໍ່ໄດ້ເຢັນເດ້ມື້ນີ້ນະເນາະ ເນາະ ບໍ່ໄດ້ເນາະ. ໂດຍ ຮ້ອນໄດ໋ມື້ນີ້ ຮ້ອນໄດ໋. ຫຼິ້ນສົງການແລ້ວບັດນີ້ເນາະ. ໄດ້ຫຼິ້ນແລ້ວສົງການ. ຮະ? ຊິເປີດໃຫ້ນ້ຳ ຊິເປີດໃຫ້. ເອົາ ດຽວຂຶ້ນຫາຊ່າງກ່ອນພີ່ນ້ອງເອີຍເນາະ. ເອົາ ໃຫ້ບ່າວລອຍມັນຄຸຍກັບອັນນ້ອງນ້ຳກ່ອນ. ເອົາ ກິນ ກິນເລີຍ ໄປລຸງໜວດ. ອຶບ ໂອ້ ໂຕຕັດອັນເປັນວັກເປັນວັກມັນບໍ່ນີ້ນະ? ແມ່ນບໍ່? ຕອກອັນເປັນເສັ້ນເປັນເສັ້ນມັນເນາະ. ໃຄຢູ່ ມີເຄື່ອງມືຕັດນີ້ໄວເນາະ. ຄຳສະໄໝໃຊ້ເຫຼັກຕະປະຫຍັງເພິ່ນເອີ້ນ ຈົນໄໝ້ຈົນເມື່ອຍແລ້ວນະ. ນີ້ຈວດ ຈວດຄາວດຽວ ຮຽບຮ້ອຍເນາະ. ເປັນນ້ຳ ເປັນຢູ່ແຕ່ ອຶບ ຮຽບຮ້ອຍ. ຕ້ອງຜ່າໄມ້ເຊື້ອລາອີກບັດນີ້ເນາະ. ໃສ່ຈັກເສັ້ນນີ້ນະ? ສີ່ບໍ່? ສີ່ເສັ້ນບໍ່? ສີ່ຫຼືສາມ? ຮະ? ສີ່ຫຼືສາມ? 40 ໃສ່ສາມ ໃສ່ສາມ ເປັນໄລຍະຫ່າງແດ່. ໃຫ້ມັນຫ່າງບໍ່? ມັນຫ່າງ ຫ່າງປະມານ 2 ເຊັນ. ເພາະວ່າແຜ່ນມັນກໍໃຫຍ່ເຕີບເນາະ. ເສັ້ນຍາວງາມ. ໂດຍ ເພາະວ່າ 3 ເຊັນ. ໂດຍ 3 ເຊັນ. ເອົາ ແລ້ວອັນນີ້ກໍແມ່ນເຂົ້າຂ້າງໃນຕໍ່ເນາະ. ແລະ ພີ່ນ້ອງເອີຍ ອຸປະກອນມາຄົບເບິດ ກໍບັດນີ້ແລ້ວເນາະ. ດຽວໃສ່ບານນີ້ ໃສ່ບານນີ້ມື້ດຽວເນາະ ສອງມື້ ສອງມື້ບໍ່? ມັນວ່າ ຢ້ານວ່າມື້ດຽວແລ້ວ. ໂອ້ ສຽງດັງເດີພີ່ນ້ອງເອີຍ ເພິ່ນຕັດເນາະ ເພິ່ນຕັດນີ້ມັນຊິສຽງດັງແດ່ເນາະ. ທາງນັ້ນກໍເປັນທາງວັດພີ່ນ້ອງເອີຍເນາະ ກີດໄວ້ແລ້ວກໍມາຕັດອີກ ເພື່ອໃຫ້ມັນຕອກງ່າຍເນາະ. ຕ້ອງຜ່າ ອັນນີ້ກໍຕັດເນາະ. ໂອ້ ໂອ້ ເອົາ ຊ່າງ ຊ່າງ ເຕີມພະລັງແລ້ວບໍ່? ຍັງ ຍັງ ໂດຍ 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 ເຕີມພະລັງກ່ອນເນາະ. ແລະ ມີເຕັມຮ້ອຍນະ ພໍໄດ້ໃຫ້ເຕີມພະລັງ. ຕ້ອງກ້າວຂາຍາວໃຫຍ່ ກ້າວສັ້ນຂຶ້ນບໍ່ໄດ້ພີ່ນ້ອງ. ໂອ້ ກະຕິກນ້ຳເຢັນຢູ່ໃນພຸ້ນບໍ່? ໃຄຢູ່ ມັນຮ້ອນນະ ມີນ້ຳເຢັນກິນເນາະ. ມີນ້ຳສະອາດກິນຢ່າງດີບາດນີ້ເນາະ. ໂອ້ ເພິ່ນເຮັດອັນນີ້ເນາະ ເຮັດ ເພິ່ນເຮັດໃນໂຕະມ້າບໍ່ ເພິ່ນເອີ້ນນີ້ນະ. ບໍ່ແມ່ນ ບໍ່ແມ່ນໂຕະມ້າລະນີ້. ແຈ້ງວັນຊື່ ເນາະ. ແຈ້ງໃຫ້ມາຊະ ມາແລ້ວ ລອງນັ່ງເດີ ຂໍອະນຸຍາດເນາະ. ມາແລ້ວ ມາແລ້ວກໍທາສີເນາະ. ສີນະ ຍັງຊິເອົາຂຶ້ນອີກຢູ່ ເພາະວ່າມັນຕ່ຳເດ້. ຄົນເມົາເຫຼົ້າມາຫຍັງກໍຕົກໄປເລີຍເນາະ. ເປັນເງິນຊ້າງແລ້ວ ຊ້າງເຮັດແບບນີ້ເດີ. ເພາະວ່າສຽງຈະຊື້ເລືອດສອງໂຕໜຶ່ງໄວ້. ໂດຍ. ຊື້ໄມ້ໃສ່ອີກ. ແມ່ນ ໄມ້ບໍ່ພໍບາດນີ້ ບໍ່ພໍເລີຍ. ອໍ ຂະໜາດຢູ່ນີ້ກໍເອົາເລືອກ ໂອ້ ໂຕຄົດຕົວນັ້ນເລືອກມັນຊິປາເຮັດໄມ້ 18 ອີກ. ອັນນີ້ວ່າຊິເຮັດຕ່ຳລົງນີ້ກໍບໍ່ໄດ້ເນາະ ມັນ ບໍ່ຢາກ ບໍ່ຊຽງບໍ່ຢາກ ຕ່ຳລຶກເດ້. ມັນລົງບໍ່ຄັກ ມັນກໍບໍ່ໄດ້ເນາະ. ໂດຍ ເອົາ ຄັກແລ້ວນີ້ກໍຄັກແລ້ວເນາະ. ມີແຕ່ເພີ່ມຂຶ້ນເລັກໆນ້ອຍໆ. ກໍເນາະ ມາຕາມທີ່ກໍໄຫວເນາະ. ເອົາ ຕັດອີກບາດນີ້ເນາະ. ເພິ່ນຕ້ອງຕອກຢູ່ລຸ່ມກ່ອນ ເພາະວ່າຕອກຢູ່ເທິງນີ້ມັນຕອກຍາກ ເຮົາຕອກສຽງນີ້ເນາະ ຕ້ອງຕອກຢູ່ລຸ່ມ. ຮະ ມັນຄົດບໍ່? ພາສິລາກໍໄປຕາມຕົວນີ້ເລີຍ. ຄົດແລ້ວເລືອກ ໂອ້ ງາມເລີຍ. ງາມເລີຍເນາະ. ມັນຄົດກໍເອົາຕາມຄົດຫັ້ນແຫຼະ. ເຫັນໄດ້ຊະເນາະ ມັນຂະມັງແລ້ວເດ້. ຮຽບຮ້ອຍ ມາ ອັນນີ້ເຊົ້ານີ້ພີ່ນ້ອງ ງາມບໍ່ນ້ອງນ້ຳ? ມາ ຂຶ້ນມາເບິ່ງພີ້ ງາມບໍ່? ງາມບໍ່? ງາມເນາະ. ໂອ້ ຄັກເລີຍບັດນີ້ນະ ນີ້ນັ່ງ ນີ້ນັ່ງຊົມວິວນີ້ ນີ້ ແບບນີ້ແຫຼະນີ້. ໂຕ ນັ່ງຄອຍທາງເນາະ ສຳລັບຊົມວິວຕອນເຊົ້າ ໄມ້ພະນັກ ຄັກໆໆ ນັ່ງກິນ ໂອ້ ນີ້ ງາມ ງາມ. ຊ່າງເພິ່ນກິນເຂົ້າແລ້ວບໍ່? ອໍ ກິນຢູ່ນີ້ບໍ່? ກິນຢູ່ໃສ? ກິນຢູ່ເຮືອນ. ອໍ ເພິ່ນກິນແລ້ວຮຽບຮ້ອຍເນາະ. ກິນແລ້ວເພິ່ນກໍລຸຍຕໍ່. ສຽງດັງຍວດໆເລີຍເດີພີ່ນ້ອງເອີຍ. ໝ່ອງເຮັດວຽກເຮັດງານເນາະ. ອັນນີ້ຄືຖ້າເມົາເຫຼົ້າແມ່ແນ່ນີ້ບໍ່ໄດ້ເດ້ນີ້ ເພາະວ່າຢືນຕີແບບສ່ຽງເດ້ເນາະ. ຕ້ອງລະມັດລະວັງແດ່. ເປັນແບບມີແຕ່ຊ່າງເປັນມັນກໍໄວເນາະ ຕອກຄົນລະຝັ່ງ ທາງນີ້ຕັດ ທາງນີ້ຕອກເນາະ ມັນກໍຈວດຈາດ ຈວດຈາດ ສຽງດັງຍົວໆເຍຍໆເນາະ. ໃຫ້ກວ່າ ມັນຄົດເນາະ ມັນຄົດກໍຕາມຄົດນັ້ນແຫຼະ. ມັນຊິດີທຸກເສັ້ນມັນກໍບໍ່ໄດ້ນະໄມ້ ເພາະວ່າມັນເປັນໄມ້ດິບ ມັນກໍບິດບ້ຽວແດ່. ວ້າ ເອົາ ສຽງດັງເດ້ພີ່ນ້ອງເອີຍ. ເອົາເນາະ ຖືວ່າບໍ່ໄດ້ຢຸດເດ້ນະນີ້ ລົງມືແລ້ວ ໃສ່ກັນຕ່ຳໆເດ້ເນາະ. ອີກຢ່າງຂາດເຫຼືອກໍແຈ້ງກັນນະ ຜູ້ເພິ່ນມີ ຍັງມີງົບເດີ ແຈ້ງທາງເຮົານີ້ກໍແມ່ນພໍໄດ້ແຕ່ບອກໝູ່ຄູ່ຫັ້ນແຫຼະ ເພາະວ່າເຮົາບໍ່ໄດ້ມີເດ້ເນາະ. ແຈ້ງຜູ້ທີ່ວ່າເພິ່ນຍັງມີງົບແລະ ໄມ້ຕອກຂອກຕາຂາດກະເນາະ ທາງອ້າຍນີ້ເບິດແລ້ວເນາະ ບໍ່ມີຫຍັງເນາະ ແມ້ແຕ່ເງິນເຕີມນ້ຳມັນກໍຍັງເບິດດຽວນີ້. ຮະ? ບໍ່ມີຕະປູແປດ ບໍ່ມີຕະປູແປດ ບອກລາວແລ້ວ ເອົາ ບອກລາວແລ້ວ ດຽວລາວກໍຊື້ເນາະ. ຖ້າວ່າບໍ່ທັນບອກລະ ເຮົາຊິໄດ້ບອກຕໍ່ເນາະ ເຮົາຊິໄດ້ບອກຜູ້ເພິ່ນມີງົບປະມານຫັ້ນນະເນາະ. ເຮົາບໍ່ມີງົບແລ້ວເນາະ ເພາະວ່າງົບເຮົາຕັ້ງແຕ່ໄມ້ພຸ້ນລະ ກະເບິດເລີຍ. ມີຕະປູໃສ່ເຊືອກກໍໄດ້ບໍ່ ຖາມເຈົ້າພາບ ໄດ້ບໍ່? ຮະ? ໃສ່ໄດ້ ໄດ້ ແຕ່ເກົ່າຍັງໄດ້ເນາະ. ຮະ? ແຕ່ເກົ່າຍັງໃສ່ເຊືອກເນາະ. ເອົາ ພີ່ນ້ອງເອີຍ ດຽວເພິ່ນກໍຊື້ມາດອກ ຕະປົງຕະປູເນາະ. ອັນນີ້ກໍມີງົບທາສີ ກໍທາສີອ່ຽມອ່ອງ ພີ່ນ້ອງເອີຍເນາະ ທາເງົາວັບເລີຍແຫຼະ. ເອົາສີຫຍັງ ຄິດວ່າ ເອົາ ຖ້າທາສີນີ້ ຄິດວ່າຢາກໄດ້ສີຫຍັງນີ້? ຫຶ? ຮະ? ຮະ? ຄິດວ່ານະ ຄິດໃນໃຈຊື່ ເອົາສີຕົວເອງມັກນີ້ນະ ເອົາ ຄິດວ່າສີຫຍັງ? ບໍ່ຮູ້ຊ້ຳ. ເພາະວ່າຕົວນີ້ກໍສີຕົວນີ້ແຫຼະເນາະ ຖ້າວ່າເອົາສີຕົວອື່ນນີ້ຕັດກັນນີ້ຊິງາມ ຕັດ ເພາະວ່າຕົວນີ້ມັນກໍເປັນສີແລັກແລ້ວ ຖ້າເອົາສີຕົວອື່ນຕັດກັນນີ້ພີ່ນ້ອງ ສີຟ້າຫຼືສີຫຍັງງາມເດ້ນີ້ ຕັດກັບຕົວນີ້ເດ້ເນາະ. ອັນໄມ້ຕົວນີ້ນີ້ ແຕ່ວ່າບໍ່ໄດ້ ແຕ່ຕາກັນ ທັງວ່າສຽບຊິມາອີກ ເຈາະກ່ອນ ເນາະ. ມີແຕ່ບ່າວບຸນກໍຊິຂໍລ່ຳລາສ່ຳນີ້ກ່ອນ ມື້ນີ້ກໍມາອັບເດດເບິ່ງຊ່າງເພິ່ນເນາະ ເຮັດແຕ່ເຊົ້າເລີຍພີ່ນ້ອງເອີຍເນາະ. ແລ້ວຂັ້ນຕອນໜຶ່ງແລ້ວເນາະ ໃສ່ລູກຕິ່ງ ແລ້ວຮຽບຮ້ອຍ ຕອກຕຳໆໆໃສ່ ແລ້ວກໍຍໍໃສ່ເລີຍເນາະ ສະບາຍ. ໄປສາວນ້ອງນ້ຳ ດຽວບ່າວມາໃໝ່ເດີ. ໂດຍ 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 ໂອ້ຍ ມີແຕ່ຫາຊັກຜ້າຊັກແພເຈົ້າຕໍ່ໂລດ. ແລ້ວລະບໍ່? ຊັກຜ້າແລ້ວຮຽບຮ້ອຍ. ເອົາ ຊ່າງເພິ່ນເຮັດໃຫ້ຄັກເດ້ ເພິ່ນແນມເບິ່ງນີ້ຄັກຄືຫຍັງນີ້. ບອກລາວໂລດເດີ ຢາກໄດ້ງາມສ່ຳໃດ. ງາມແລ້ວເນາະ. ອໍ ລືບໍ່? ເນາະ ເອົາເນາະ ໃຫ້ຊ່າງເພິ່ນດຳເນີນການຕໍ່ພີ່ນ້ອງເນາະ. ຕ່ຳໆ ຕ່ຳໆ ແຫຼະ ສຽງມັນດັງແດ່ພີ່ນ້ອງ ປວດຈະໃຈພີ່ນ້ອງເອີຍ. ໄປ ສຳລັບມື້ນີ້ກໍບຸນກໍຂໍລ່ຳລາໄປພຽງສ່ຳນີ້ເດີ ພົບເຈີກັນໃໝ່ອີກຄັ້ງໜຶ່ງເນາະ. ສຳລັບມື້ນີ້ໄປແລ້ວພີ່ນ້ອງ ສະບາຍດີພີ່ນ້ອງກັນເບິດສູ່ຄູ່ສູ່ຄົນ ບາຍບາຍເນາະ.